ໃນຍຸກທີ່ຄ່າຄອງຊີບສູງຂຶ້ນທຸກໆມື້, ການມີລາຍໄດ້ທາງດຽວອາດບໍ່ພຽງພໍຕໍ່ການດຳລົງຊີວິດ. ຫຼາຍໆຄົນຈຶ່ງຫັນມາເຮັດອາຊີບເສີມ. ໜຶ່ງໃນນັ້ນຄືການເຮັດສວນຄວບຄູ່ກັບງານປະຈຳ, ໂດຍສະເພາະພະນັກງານລັດທີ່ມີວັນຢຸດຄ່ອນຂ້າງແນ່ນອນ, ເຮັດໃຫ້ມີເວລານອກວຽກໃນການເບິ່ງແຍງສວນ. ການເຮັດສວນບໍ່ພຽງແຕ່ເພີ່ມລາຍໄດ້, ແຕ່ຍັງເປັນການພັກຜ່ອນຢ່ອນໃຈຈາກຄວາມຄຽດໃນການເຮັດວຽກປະຈຳ. ໄດ້ຢູ່ກັບທຳມະຊາດ, ໄດ້ໃຊ້ແຮງກາຍແຮງໃຈ ແລະ ຍັງສາມາດແບ່ງປັນຜົນຜະລິດໃຫ້ຄອບຄົວ ແລະ ຂາຍເພື່ອເສີມລາຍໄດ້ບາງເລັກນ້ອຍ. ແມ້ຈະເມື່ອຍໃນຊ່ວງແລກໆ ເພາະຕ້ອງແບ່ງເວລາທັງງານຫຼັກ ແລະ ງານເສີມ, ແຕ່ເມື່ອເຫັນຜົນຜະລິດເຕີບໂຕ, ເງິນເລີ່ມງອກເງີຍ, ຄວາມພູມໃຈກໍເກີດຂຶ້ນຕາມມາ. ຊີວິດແບບນີ້ແມ້ຈະລຽບງ່າຍ, ແຕ່ກັບເຕັມໄປດ້ວຍຄຸນຄ່າ ແລະ ຄວາມສຸກທີ່ຍັ່ງຍືນ. ການເຮັດສວນ ມັນເຮັດໃຫ້ເຮົາມີລັກສະນະພິເສດດັ່ງນີ້. ການເຮັດສວນເຮັດໃຫ້ເຮົາມີວິໄນໃນຕົວເອງ, ຮູ້ຈັກຈັດການເວລາ, ມີຄວາມຮັບຜິດຊອບ, ດຸໝັ່ນ ແລະ ຕັ້ງໃຈ. ການທີ່ເຮົາເຮັດວຽກປະຈຳ ແລະ ເຮັດສວນໄປພ້ອມ, ມັນເຮັດໃຫ້ເຮົາມີວິໄນໃນຕົວເອງ, ຮູ້ຈັກຈັດການເວລາ, ມີຄວາມຮັບຜິດຊອບ, ດຸໝັ່ນ ແລະ ຕັ້ງໃຈ, ພະຍາຍາມພັດທະນາຕົວເອງຢູ່ສະເໝີ, ຊື່ສັດ ແລະ ມີຈະລິຍະທຳ, ມີທັດສະນະຄະຕິເຊີງບວກ, ມີຄວາມສາມາດໃນການເຮັດວຽກເປັນທີມ, ພ້ອມປັບຕົວ ແລະ ຮຽນຮູ້, ແລະ ຮູ້ຈັກດູແລ